ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ກະພວກເຮົາເປັນຄົນລາວເນາະ ທີ່ວ່າເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທໄດ້ປີກວ່າໆແລ້ວເນາະ. ມື້ນີ້ກະມີເລື່ອງທີ່ຢາກຈະມາເລົ່າສູ່ບັນດາພໍ່ແມ່ພີ່ນ້ອງໃຫ້ໄດ້ຊົມໄດ້ຟັງກັນຄືເກົ່າເນາະ. ກະມີຫຼາຍໆຄົນເນາະ ສົງໄສ ແລ້ວກະໄດ້ສອບຖາມກັນເຂົ້າມາຫຼາຍເລີຍແຫຼະວ່າ ເປັນຫຍັງຄົນລາວຈຶ່ງວ່າພາກັນຫຼັ່ງໄຫຼເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທ? ເປັນຫຍັງຄົນລາວຈຶ່ງວ່ານິຍົມເນາະ ພາກັນເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທນີ້ຫຼາຍຂະໜາດນີ້ນະເນາະ? ກະຄືເລື່ອງນີ້ກະຄືຕ້ອງຍອມຮັບກັນຕາມຄວາມເປັນຈິງເນາະວ່າ ປະເທດໄທເປັນປະເທດທີ່ມີຄົນລາວເຂົ້າມາເຮັດວຽກເຮັດງານຫຼາຍທີ່ສຸດແລ້ວເນາະ ໃນຈຳນວນຂອງຄົນລາວທັງໝົດທີ່ວ່າອອກໄປເຮັດວຽກເຮັດງານຢູ່ຕ່າງປະເທດ ຫຼືວ່າຊິເຮັດວຽກເຮັດງານຢູ່ບ້ານເຈົ້າຂອງນະ. ເຜີໆເນາະ ແຮງງານລາວທີ່ເຂົ້າມາເຮັດວຽກຢູ່ທາງຝັ່ງໄທນີ້ອາດຊິຫຼາຍກວ່າທີ່ເຮັດວຽກຢູ່ບ້ານຕົວເອງເນາະ. ກະຄືທາງຝັ່ງໄທນະ ຄົນລາວນິຍົມເຂົ້າມາເຮັດວຽກຫຼາຍໆອີ່ຫຼີເນາະ. ມື້ນີ້ກະເລີຍຊິມາເລົ່າສູ່ບັນດາພໍ່ແມ່ພີ່ນ້ອງຟັງໃນຫົວຂໍ້ທີ່ວ່າເປັນຫຍັງຄົນລາວຈຶ່ງວ່ານິຍົມກັນເນາະ ພາກັນເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທຫຼາຍຂະໜາດນີ້ເນາະ. ຈາກມຸມມອງຂອງຄົນລາວທີ່ເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທເນາະ ໄດ້ປີກວ່າໆເນາະ. ກະອັນນີ້ເນາະ ເປັນມຸມມອງສ່ວນຕົວຂອງບ່າວດຳເອງ ກະຫຼາຍໆສິ່ງຫຼາຍໆຢ່າງກະອາດຊິແຕກຕ່າງຈາກມຸມມອງຂອງຫຼາຍໆຜູ້ຫຼາຍໆຄົນຫຼາຍໆທ່ານ ກະບໍ່ວ່າກັນເນາະ ວ່າອັນນີ້ເປັນມຸມມອງຂອງເຮົາ. ເຮົາຄິດຈັ່ງຊີ້ ເຮົາກະມາເລົ່າສູ່ບັນດາພໍ່ແມ່ພີ່ນ້ອງຟັງໃນມຸມມອງຂອງເຮົາເນາະ. ຄືສຳລັບບ່າວດຳເນາະ ສາເຫດຫຼັກໆທີ່ວ່າເຮັດໃຫ້ຄົນລາວ ຫຼືວ່າແຮງງານລາວພາກັນຫຼັ່ງໄຫຼເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທຫຼາຍຂະໜາດນີ້ນະ ກະມີຢູ່ປະມານສາມສີ່ຂໍ້ເນາະ. ເຊິ່ງຂໍ້ທຳອິດເລີຍກະຄືເລື່ອງຂອງຄ່າຕອບແທນເນາະ. ຄືສຳລັບຄ່າແຮງເນາະ ຢູ່ທາງຝັ່ງຂອງບ້ານເຮົາເນາະ ຢູ່ທາງຝັ່ງຂອງປະເທດລາວເຮົາ ຄືຕອນທີ່ວ່າບ່າວດຳຊິອອກບ້ານມາເນາະ ຄ່າແຮງກະຄ່ອນຂ້າງໜ້ອຍ ໜ້ອຍຫຼາຍ ເມື່ອທຽບກັບຢູ່ທາງຝັ່ງໄທເນາະ ກະຊິຕ່າງກັນຢູ່ປະມານສາມຫາຫ້າເທົ່າເນາະ ກະແລ້ວແຕ່ໜ້າວຽກ ແລ້ວແຕ່ບາງຊ່ວງ ແລ້ວແຕ່ລະລະດູການເນາະ. ໂດຍສະເລ່ຍ ຖ້າຫາກຢູ່ທາງຝັ່ງລາວເນາະ ນະ ຕອນທີ່ກ່ອນບ່າວດຳຊິອອກບ້ານມາເນາະ ຕອນນີ້ແທ້ບ່າວດຳກະບໍ່ຮູ້ວ່າຄ່າແຮງຄ່າຈ້າງນີ້ມັນຢູ່ປະມານເທົ່າໃດເນາະ ແຕ່ວ່າກ່ອນໜ້ານັ້ນບ່າວດຳເຄີຍໄປຮັບຈ້າງກະພໍຮູ້ຢູ່ຄ່າວໆເນາະ. ຄືຄ່າແຮງຢູ່ທາງຝັ່ງລາວນີ້ມັນຊິຕ່າງຢູ່ທາງຝັ່ງໄທປະມານສາມຫາຫ້າເທົ່າ. ຍົກຕົວຢ່າງວ່າຢູ່ທາງຝັ່ງໄທເນາະ ເຮົາເຮັດວຽກໄດ້ມື້ໜຶ່ງປະມານ 300 ຫາ 500 ບາດ, ຢູ່ທາງຝັ່ງລາວກະຊິໄດ້ຢູ່ປະມານມື້ລະ 100 ບາດ ຫຼື 100 ກວ່າບາດໜ້ອຍໜຶ່ງເນາະ ບໍ່ຮອດ 200 ກະປະມານນັ້ນ ສຳລັບໃນສ່ວນຂອງຄ່າແຮງເນາະ. ໂຕນີ້ກະຄືເປັນສາເຫດອີກສາເຫດໜຶ່ງແຫຼະ ທີ່ເຮັດໃຫ້ຄົນລາວຫຼາຍໆຄົນເນາະ ຕັດສິນໃຈ ແລ້ວກະເລືອກທີ່ວ່າຊິເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທພີ້ຫຼາຍເນາະ. ແລ້ວກະເລື່ອງຕໍ່ມາເນາະ ກະເປັນເລື່ອງຂອງ ດຽວເບິ່ງກ່ອນເນາະ ເລື່ອງຂອງໂອກາດເນາະ ທີ່ວ່າມັນຫຼາຍຂຶ້ນກວ່າຢູ່ທາງບ້ານເຮົາເນາະ. ຄືຈັ່ງຢູ່ບ້ານເຮົາ ໂອກາດທີ່ວ່າຊິຊອກວຽກເຮັດ ຫາວຽກເຮັດງານທຳ ມັນກະຄ່ອນຂ້າງໜ້ອຍ ເພາະວ່າຄືຢູ່ບ້ານເຮົານະ ວຽກມີໜ້ອຍ ແຕ່ວ່າຄົນຢາກເຮັດຫັ້ນມີຄ່ອນຂ້າງຫຼາຍນະເນາະ. ແລ້ວກະມັນກະເລີຍບໍ່ສອດຄ່ອງກັນ ໜ້າວຽກບໍ່ຕອບສະໜອງກັບຄົນທີ່ວ່າຢາກເຮັດວຽກເນາະ ກະມັນກະເລີຍບໍ່ສົມດຸນກັນ ຫຼາຍຄົນກະເລີຍພາກັນເນາະ ອອກຈາກປະເທດນະ ເພື່ອທີ່ວ່າຊິມາຫາວຽກເຮັດງານທຳຢູ່ທາງຝັ່ງໄທ. ຄືຢູ່ທາງຝັ່ງໄທພີ້ໂອກາດມັນຫຼາຍເນາະ ໜ້າວຽກມັນຫຼາຍ ໂອກາດໃນການຊອກຫາວຽກເຮັດງານທຳກະຫຼາຍໄປນຳ ມັນກະງ່າຍໄປນຳເນາະ. ຄືຢູ່ທາງຝັ່ງໄທກະຊິມີຫຼາຍໆວຽກເນາະ ທີ່ຕ້ອງການຄົນເນາະ ຕ້ອງການແຮງງານມາຕອບສະໜອງນະ. ຄືແບບ ທາງກໍ່ສ້າງບໍ ວຽກໂຮງງານບໍ ວຽກຮ້ານຄ້າບໍ ຮ້ານອາຫານບໍ ໃນຫ້າງແມ່ນຫຍັງຊີ້ນະ ຄືແບບຫຼາຍໆວຽກເນາະ ຄືແບບຕ້ອງການຄົນທີ່ຊິມາເຮັດ ມາຂັບເຄື່ອນລະບົບເສດຖະກິດຂອງເຈົ້າໃຫ້ມັນດຳເນີນຕໍ່ໄປ ໃຫ້ມັນເດີນໜ້າຕໍ່ໄປໄດ້ຫັ້ນນະເນາະ. ກະເປັນເລື່ອງຂອງໂອກາດໃນການເຮັດວຽກເຮັດງານຢູ່ທາງຝັ່ງໄທນີ້ມັນຄ່ອນຂ້າງຫຼາຍ ກະເລີຍເປັນອີກສາເຫດໜຶ່ງທີ່ເຮັດໃຫ້ຄົນລາວນະນິຍົມກັນເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທນະ. ແລ້ວກະຕໍ່ມາ ບ່າວດຳວ່າເປັນເລື່ອງຂອງພາສາ ແລ້ວກະຜູ້ຄົນເນາະ ກະຄືຈັ່ງທີ່ພວກເຮົາຮູ້ນຳກັນເນາະ ຄົນລາວກັບຄົນໄທນີ້ ພາສາຄ້າຍໆກັນ ຄືປະມານ 60 70 80 90 ເປີເຊັນນີ້ຄືຟັງພາສາກັນອອກ ເຂົ້າໃຈພາສາກັນ ໂດຍທີ່ວ່າບໍ່ຕ້ອງໃຊ້ລ່າມແປ ສາມາດໂອ້ລົມກັນເຂົ້າໃຈ. ແລ້ວກະອີກຢ່າງໜຶ່ງເນາະ ທີ່ສຳຄັນທີ່ສຸດເລີຍກໍຄືຄົນໄທເນາະ ພີ່ນ້ອງທາງຝັ່ງໄທເຮົາຄືເປັນຄົນທີ່ວ່າໃຈດີ ໃຈດີພີ່ນ້ອງ ມັກຊ່ວຍເຫຼືອຜູ້ອື່ນ ໂດຍສະເພາະຄົນລາວເນາະ ທີ່ເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທເນາະ. ອັນນີ້ນີ້ຕ້ອງຍອມຮັບຕາມຄວາມເປັນຈິງເລີຍພີ່ນ້ອງເນາະ ພີ່ນ້ອງທາງຝັ່ງໄທນີ້ໃຈດີແຮງເນາະ. ບ່າວດຳເຄີຍເຈີກັບຕົວຂອງບ່າວດຳມາຫຼາຍຕໍ່ຫຼາຍຄັ້ງແລ້ວ ຈົນບ່າວດຳບໍ່ຮູ້ຊິຕອບແທນບຸນຄຸນຂອງທາງຄົນໄທແນວໃດ ບໍ່ຮູ້ຊິຕອບແທນບຸນຄຸນຂອງທາງຝັ່ງປະເທດໄທແນວໃດເນາະ ເພາະວ່າບັນດາພໍ່ແມ່ພີ່ນ້ອງທາງຝັ່ງໄທນີ້ໃຈດີ ໃຈດີແຮງເນາະ ໂດຍສະເພາະກັບບ່າວດຳ ຄືແບບ ໂອ້ ຫຼາຍໆຜູ້ຫຼາຍໆຄົນນີ້ຮັກແພງບ່າວດຳທີ່ສຸດເລີຍເນາະ. ບ່າວດຳກະຂໍຂອບອົກຂອບໃຈ ຂອບບຸນຂອບຄຸນເນາະ ພີ່ນ້ອງທາງຝັ່ງໄທໝົດທຸກຜູ້ທຸກຄົນທີ່ວ່າຮັກແພງບ່າວດຳ ແລ້ວກະໃຫ້ຄວາມຊ່ວຍເຫຼືອບ່າວດຳໃນຫຼາຍໆສິ່ງຫຼາຍໆຢ່າງເນາະ ຊ່ອຍແນະນຳຫັ້ນນີ້ຫຼາຍໆສິ່ງຫຼາຍໆຢ່າງເນາະ. ໂອ້ ອັນນີ້ນີ້ບ່າວດຳຊາບຊຶ້ງແຮງທີ່ສຸດເນາະພີ່ນ້ອງເນາະ. ອັນນີ້ກໍຄືເປັນເຫດຜົນທີສາມເນາະ ທີ່ວ່າເຮັດໃຫ້ບັນດາຄົນລາວ ແຮງງານລາວທັງຫຼາຍເນາະ ພາກັນຕັດສິນໃຈເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທເນາະ. ແລ້ວກະອັນຕໍ່ມາເນາະ ບ່າວດຳກໍເປັນອີກເລື່ອງໜຶ່ງທີ່ສຳຄັນເນາະ ກໍຄືເລື່ອງຂອງການເດີນທາງເນາະ ເຂົ້າມາທາງຝັ່ງໄທແບບຖືກກົດໝາຍ ມັນສາມາດເຮັດໄດ້ງ່າຍຂຶ້ນເນາະ ຈາກເມື່ອກ່ອນ ການທີ່ວ່າຊິເຂົ້າຊິອອກປະເທດໄທແບບຖືກກົດໝາຍ ມັນກໍຄ່ອນຂ້າງຍາກເນາະ. ແຕ່ວ່າມາສະໄໝປັດຈຸບັນເນາະ ເລື່ອງເອກະສານ ເລື່ອງຂອງຫຼາຍໆສິ່ງຫຼາຍໆຢ່າງເນາະ ມັນງ່າຍຂຶ້ນ ມັນສະດວກຂຶ້ນໃນການປະກອບເອກະສານ. ກະຊິມີທາງບໍລິສັດນາຍໜ້າຈັດຫາງານທີ່ວ່າເພິ່ນຮັບແລ່ນເອກະສານ ຮັບປະສານງານກັບໜ່ວຍງານຕ່າງໆນະ ເພິ່ນຮັບເຮັດ ຮັບຫັ້ນຮັບນີ້ ຫຼາຍໆສິ່ງຫຼາຍໆຢ່າງ ບໍລິສັດທີ່ວ່າເພິ່ນຮັບອອກ MOU ວ່າບໍລິສັດທີ່ວ່າຮັບຕໍ່ພາສະປອດ ວ່າຮັບເຮັດຫັ້ນເຮັດນີ້ນະ ມັນຫຼາຍສິ່ງຫຼາຍໆຢ່າງເນາະ. ກໍເລີຍເຮັດໃຫ້ນີ້ແຫຼະ ການເດີນທາງໄປຫັ້ນມານີ້ ໃນເລື່ອງຂອງເຮັດເອກະສານແມ່ນຫຍັງຕ່າງໆເນາະ ເປັນ MOU ເປັນອະໄລທຳໄມ ຫຼາຍໆສິ່ງຫຼາຍໆຢ່າງນະ ມັນງ່າຍ ເຮັດໃຫ້ການເດີນທາງເຂົ້າມາເຮັດວຽກເຮັດງານຢູ່ທາງຝັ່ງປະເທດໄທແບບຖືກກົດໝາຍນີ້ ມັນງ່າຍ ແລ້ວກໍສາມາດເຮັດໄດ້ໃນລາຄາທີ່ວ່າມັນຖືກລົງເນາະ. ຫຼາຍໆຄົນກໍເລີຍຕັດສິນໃຈມາເຮັດວຽກເຮັດງານຢູ່ທາງຝັ່ງໄທເນາະ ທັງໆທີ່ວ່າກໍມີອີກຫຼາຍໆປະເທດເນາະ ທີ່ວ່າຄ່າແຮງສູງກວ່າປະເທດລາວ ແຕ່ກໍຫຼາຍໆຄົນກໍເລືອກຕັດສິນໃຈທີ່ວ່າຊິເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທ. ກໍບ່າວດຳກໍວ່າດ້ວຍສາມສີ່ສາເຫດນີ້ແຫຼະເນາະ ທີ່ບ່າວດຳໄດ້ເລົ່າສູ່ບັນດາໃຫ້ພີ່ນ້ອງຟັງເນາະ ໃນມຸມມອງຂອງບ່າວດຳທີ່ວ່າຢູ່ທາງຝັ່ງໄທມາປີກວ່າໆເນາະ. ການທີ່ວ່າເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທເນາະ ຫຼາຍໆຄົນກໍມີເງິນມີຄຳສົ່ງກັບບ້ານ ຫຼາຍໆຄົນກໍຄືເຂົ້າມາເພື່ອຫາເງິນຫາຄຳ ອາດຊິກຽມທີ່ວ່າກັບໄປສ້າງຫໍສ້າງເຮືອນຢູ່ທາງບ້ານ ກຽມເງິນກຽມຄຳ ຖອນເງິນຖອນຄຳ ເພື່ອທີ່ວ່າຊິໄປຕັ້ງຕົນຕັ້ງໂຕຢູ່ທາງບ້ານ ຄືຈັ່ງບ່າວດຳຊີ້ເນາະ. ບ່າວດຳກໍເວົ້າຕັ້ງແຕ່ຕອນແລກເລີຍ ບ່າວດຳມາຄືມາແບບຫາເງິນເນາະ ຢາກເກັບເງິນໃຫ້ມັນໄດ້ຈັກກ້ອນໜຶ່ງ ເພື່ອທີ່ວ່າຊິໄປຕັ້ງຕົນຕັ້ງໂຕຢູ່ທາງບ້ານເຮົາເນາະ. ແລ້ວກະທີ່ສຳຄັນອີກເລື່ອງໜຶ່ງເນາະ ການທີ່ຄົນລາວເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທນີ້ ແບບ ບ່າວດຳວ່າ ອັນນີ້ບ່າວດຳບໍ່ຮູ້ເນາະວ່າຫຼາຍໆຄົນຄິດຈັ່ງໃດ ແຕ່ວ່າໃນມຸມມອງຂອງບ່າວດຳນະ ການທີ່ວ່າຄົນລາວເຮົາເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທ ກໍຄືແບບບໍ່ໄດ້ເຂົ້າມາເພື່ອທີ່ວ່າຊິເຮັດວຽກແລ້ວກໍຫວັງລວຍພາຍໃນປີ 2 ປີ ຫຼືວ່າ 5 ປີ 10 ປີນະ ມັນບໍ່ແມ່ນຈັ່ງຊັ້ນເນາະ. ຄົນລາວຫຼາຍໆຄົນຄືຈັ່ງບ່າວດຳທີ່ເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທ ກໍຄືເພື່ອທີ່ວ່າຊິຢາກໃຫ້ຊີວິດຕົວເອງນະມັນດີຂຶ້ນກວ່ານີ້ເນາະ ແລ້ວກະເຮັດໃຫ້ເຮົາສາມາດທີ່ວ່າຊິດູແລຄົນທີ່ເຮົາຮັກໃຫ້ມັນດີຂຶ້ນກວ່າເກົ່າເນາະ. ຄືອັນນີ້ບ່າວດຳກໍບໍ່ຮູ້ວ່າຄົນອື່ນເຂົາເຈົ້າຄິດຈັ່ງໃດເນາະ ແຕ່ວ່າໃນມຸມມອງຄວາມຄິດຂອງບ່າວດຳກໍຄືປະມານນີ້ແຫຼະ. ສຳລັບຄົນລາວທີ່ເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທ ກໍຄືບໍ່ໄດ້ຫວັງລວຍ ພຽງແຕ່ຢາກໃຫ້ຊີວິດຄອບຄົວຂອງຕົວເອງຫັ້ນດີຂຶ້ນ ແລ້ວກໍເຮັດໃຫ້ຕົວເອງສາມາດດູແລເນາະ ຄົນທີ່ຕົວເອງຮັກໄດ້ດີຂຶ້ນກ່ອນເກົ່າເນາະ ຈາກເມື່ອກ່ອນ ກໍປະມານນີ້. ແລ້ວກໍອີກຢ່າງໜຶ່ງເນາະ ການທີ່ຄົນລາວເຮົາເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທນີ້ ບ່າວດຳເຊື່ອວ່າພວກເຮົາບໍ່ໄດ້ເຂົ້າມາຍາດວຽກ ຫຼືວ່າແຍ່ງງານຂອງຄົນໄທແຕ່ຢ່າງໃດເນາະ ເພາະວ່າໜ້າວຽກສ່ວນຫຼາຍທີ່ຄົນລາວເຂົ້າມາເຮັດ ກໍຄືເປັນວຽກທີ່ຄົນໄທບໍ່ຄ່ອຍຈະເຮັດຢູ່ແລ້ວເນາະ. ຄົນໄທເຂົາເຈົ້າກໍມີວຽກທີ່ມັນດີກວ່າ ເງິນເດືອນສູງກວ່າເນາະ. ສ່ວນຄົນລາວຂອງພວກເຮົາທີ່ເຂົ້າມາກໍຄືເປັນວຽກທີ່ຄົນໄທເຂົາເຈົ້າບໍ່ຄ່ອຍເຮັດຢູ່ແລ້ວເນາະ ຄົນລາວກໍເຂົ້າມາເຕີມເຕັມໃນສ່ວນນີ້ ແລ້ວກໍຊ່ອຍຂັບເຄື່ອນໃຫ້ລະບົບເສດຖະກິດມັນສາມາດເຄື່ອນໄປທາງໜ້າໄດ້ເນາະ. ກະໃນມຸມມອງຂອງບ່າວດຳກໍຄືປະມານນີ້ເນາະ. ກະສຳລັບ EP ນີ້ກະເນາະ ຂໍຂອບອົກຂອບໃຈເນາະ ນຳທາງບັນດາພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເນາະ. ຂອບບຸນຂອບຄຸນບັນດາພໍ່ແມ່ພີ່ນ້ອງທາງຝັ່ງໄທໝົດທຸກຜູ້ທຸກຄົນທີ່ວ່າຄອຍສະໜັບສະໜູນ ແລ້ວກໍຄອຍຊັບພອດນຳພວກເຮົາທີ່ວ່າເປັນຄົນລາວ ແລ້ວກໍເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທມາໂດຍຕະຫຼອດເນາະ. ໂດຍສະເພາະກໍຄືໂຕຂອງບ່າວດຳເນາະ ຄືແບບຖ້າຫາກບ່າວດຳບໍ່ໄດ້ຮັບຄວາມຮັກຄວາມແພງເນາະ ຈາກພີ່ນ້ອງທາງຝັ່ງໄທ ຈາກບັນດາພໍ່ແມ່ພີ່ນ້ອງທີ່ວ່າຄອຍໃຫ້ການຊ່ວຍເຫຼືອ ແນະນຳ ສະໜັບສະໜູນໃນຫຼາຍໆສິ່ງຫຼາຍໆຢ່າງເນາະ ບ່າວດຳກະຄົງຊິຢູ່ທາງຝັ່ງໄທພີ້ໄດ້ແບບທີ່ວ່າບໍ່ຄ່ອຍສະດວກສະບາຍພໍປານໃດເນາະ. ທຸກມື້ນີ້ບ່າວດຳຢູ່ທາງຝັ່ງໄທໄດ້ແບບສະດວກສະບາຍ ແລ້ວກະດູອີກຫຼາຍໆສິ່ງຫຼາຍໆຢ່າງເນາະ ບ່າວດຳວ່າເປັນເພາະມີບັນດາພໍ່ແມ່ພີ່ນ້ອງທາງຝັ່ງໄທເນາະ ທີ່ໃຈດີ ແລ້ວກະຮັກແພງບ່າວດຳ ຊ່ອຍແນະນຳຫຼາຍໆເລື່ອງ ຫຼາຍໆລາວທີ່ວ່າບ່າວດຳບໍ່ຮູ້ ກະເລີຍເຮັດໃຫ້ບ່າວດຳເນາະ ສາມາດອາໄສຢູ່ທາງຝັ່ງໄທ ເຮັດວຽກຢູ່ທາງຝັ່ງໄທເນາະ ໄດ້ແບບສະດວກສະບາຍເນາະ. ຕອນນີ້ກໍຄືປີກວ່າໆແລ້ວທີ່ບ່າວດຳເຮັດວຽກຢູ່ທາງຝັ່ງໄທເນາະ. ກະອັນນີ້ກໍຄືເປັນມຸມມອງຂອງບ່າວດຳເນາະ ທີ່ມາເລົ່າສູ່ບັນດາພໍ່ແມ່ພີ່ນ້ອງຟັງເນາະ ກ່ຽວກັບຫົວຂໍ້ທີ່ບ່າວດຳໄດ້ໂອ້ລົມສູ່ບັນດາພໍ່ແມ່ພີ່ນ້ອງຟັງໄປໃນຕອນທຳອິດເນາະ ວ່າເປັນຫຍັງຄົນລາວຈຶ່ງນິຍົມກັນ ພາກັນເຂົ້າມາເຮັດວຽກເຮັດງານຢູ່ທາງຝັ່ງໄທຫຼາຍຂະໜາດນີ້ນະ. ກະປະມານນີ້ ສຳລັບ EP ນີ້ຂໍຕົວລາໄປແລ້ວ ໄວ້ພົບກັນໃໝ່ໃນ EP ຕໍ່ໄປ. ສະບາຍດີ.